ສາວນ້ອຍອັດສະລິຍະໄວ 16 ປີ ຈາກເອເຊຍ ບຸກເວທີ American Got Talent ສ້າງປາກົດການເຮັດໃຫ້ຄະນະກຳມະການລະດັບໂລກຕະລຶງ. ໃນຍຸກທີ່ດົນຕີດິຈິຕອນ ແລະ ເຕັກໂນໂລຊີເຂົ້າມາມີບົດບາດ, ໃຜຈະຄິດວ່າເດັກຍິງອາຍຸພຽງ 16 ປີຄົນໜຶ່ງ ຈະສາມາດສະກົດສາຍຕາຄົນທັງໂລກໄດ້ດ້ວຍເຄື່ອງດົນຕີຄລາສສິກ ຢ່າງກີຕາໄຟຟ້າ. ນີ້ຄືເລື່ອງລາວຂອງເນເນ່ ລອຍຍໍ ຫຼື ນາງລັດຕະນະກອນ ອຳລອຍ ສາວນ້ອຍມະຫັດສະຈັນຈາກເກາະພູເກັດ ປະເທດໄທ ທີ່ໄດ້ກາຍເປັນກະແສໄວຣັລລະດັບໂລກຊົ່ວຂ້າມຄືນ ຫຼັງຈາກທີ່ນ້ອງເດີນທາງໄປປະກວດໃນລາຍການລະດັບບິກເນມຢ່າງ American Got Talent ຊີຊັນ 21 ທີ່ປະເທດສະຫະລັດອາເມລິກາ. ເສັ້ນທາງຂອງນ້ອງເນເນ່ບໍ່ໄດ້ຖືກໂລຍດ້ວຍກຸຫຼາບ ຫຼື ມີຄ້າຍເພງຍັກໃຫຍ່ຄອຍມູນຫຼັງ. ນ້ອງເປັນເດັກນ້ອຍທີ່ຮຽນຮູ້ດ້ວຍຕົນເອງຢ່າງແທ້ຈິງ ໃນອາຍຸ 6 ເຖິງ 7 ປີ ໃນຂະນະທີ່ເດັກນ້ອຍຄົນອື່ນໆກຳລັງມ່ວນຊື່ນກັບການຫຼິ້ນເກມ, ເນເນ່ໃຊ້ເວລາວ່າງທັງໝົດຢູ່ໃນຫ້ອງນອນເພື່ອເບິ່ງຄລິບວິດີໂອການສອນຫຼິ້ນກີຕາໃນອິນເຕີເນັດ. ນ້ອງຝຶກແອບດ້ວຍການຟັງ ແລະ ກັອບປີ້ຕຳແໜ່ງນິ້ວມືຈາກນັກດົນຕີລະດັບຕຳນານ, ໂດຍມີຄຸນພໍ່ເປັນຜູ້ສະໜັບສະໜູນ ແລະ ຄອຍໃຫ້ກຳລັງໃຈຢູ່ຄຽງຂ້າງ. ກ່ອນທີ່ຈະຕັດສິນໃຈບິນລັດຟ້າໄປອາເມລິກາ, ເນເນ່ໄດ້ສະສົມປະສົບການໃນເວທີປະກວດພາຍໃນປະເທດມາແລ້ວຫຼາກຫຼາຍເວທີ, ເຊັ່ນ ເວທີ Overdrive Guitar Contest ແລະ King Power Band Compilation. ແຕ່ການກ້າວຂຶ້ນສູ່ເວທີ AGT ທີ່ນະຄອນລອສແອນເຈີລິສນັ້ນເປັນສິ່ງທີ່ທ້າທາຍ ແລະ ແຕກຕ່າງຢ່າງສິ້ນເຊີງ. ມັນຄືເວທີລວມເອົາຄົນເກັ່ງຈາກທຸກທົ່ວມຸມໂລກ ແລະ ມີຄະນະກຳມະການທີ່ຂຶ້ນຊື່ວ່າຫີນທີ່ສຸດໃນວົງການບັນເທີງ. ແລະ ເຮົາຈະໄປເບິ່ງວິນາທີປະຫວັດສາດ ແລະ ຄວາມຕົກຕະລຶງຂອງຄະນະກຳມະການລະດັບໂລກ. ເມື່ອປະຕູເວທີ AGT ເປີດອອກ, ເດັກຍິງເອເຊຍຮ່າງນ້ອຍໃນຊຸດເສື້ອທຳມະດາ ພ້ອມກັບກີຕາໄຟຟ້າຄູ່ໃຈ. ໃນວິນາທີທຳອິດ, ທັງຜູ້ຊົມໃນຫໍປະຊຸມ ແລະ ຄະນະກຳມະການທັງສີ່ຄົນຕ່າງກໍບໍ່ໄດ້ຄາດຫວັງອັນໃດຫຼວງຫຼາຍ. ເນເນ່ມີທ່າທາງຂີ້ອາຍ, ປະໝ່າ ແລະ ຕື່ນເວທີຢ່າງເຫັນໄດ້ຊັດ. ນ້ອງເວົ້າທັກທາຍຄະນະກຳມະການດ້ວຍສຽງເບົາໆ, ໂດຍມີຄຸນພໍ່ຄອຍຍື່ນສົ່ງຍິ້ມໃຫ້ຢູ່ຂ້າງເວທີ. ໄຊມອນ ຄາວເວລ ກຳມະການຝີປາກກ້າ ຜູ້ຮຽກຮ້ອງຄວາມສົມບູນແບບ ໄດ້ຖາມນ້ອງວ່າ, ເຈົ້າມາເຮັດຫຍັງໃຫ້ພວກເຮົາເບິ່ງໃນມື້ນີ້? ນ້ອງຕອບສັ້ນໆວ່າ, ໜູຈະມາຮ້ອງເພງ ຫຼື ຫຼິ້ນກີຕາຄ່ະ, ໂດຍທີ່ບໍ່ມີໃຜຮູ້ເລີຍວ່າສິ່ງທີ່ກຳລັງຈະເກີດຂຶ້ນຕໍ່ຈາກນັ້ນຈະກາຍເປັນຕຳນານບົດໃໝ່ຂອງລາຍການ. ທັນທີທີ່ສັນຍານດົນຕີເລີ່ມຂຶ້ນ, ເນເນ່ໄດ້ເລືອກເອົາເພງລັອກລະດັບຕຳນານຢ່າງ ຊອມບີ້ ຂອງວົງ The Cranberries ມາຂັບຮ້ອງ. ເມື່ອນິ້ວມືຂອງນ້ອງດີດລົງໃສ່ສາຍກີຕາໄຟຟ້າເປັນໂນດທຳອິດ, ບັນຍາກາດທັງຫໍປະຊຸມກໍປ່ຽນໄປທັນທີ. ຈາກເດັກຍິງຂີ້ອາຍຄົນກ່ອນໜ້ານີ້ໄດ້ປ່ຽນຮ່າງກາຍເປັນລັອກສະຕາຜູ້ຊົງພະລັງ. ສຽງຮ້ອງຂອງເນເນ່ມີຄວາມດຸດັນ, ເຂັ້ມແຂງ ແລະ ເຕັມໄປດ້ວຍອາລົມ. ທີ່ສຳຄັນຄືການໂຊໂລກີຕາທີ່ດຸເດືອດ ແລະ ວ່ອງໄວປານສາຍຟ້າແລັບ. ທັກສະການກົດສາຍ, ການດຶງສາຍ ແລະ ການເລັ່ງຈັງຫວະຖືກຖ່າຍທອດອອກມາຢ່າງບໍ່ມີທີ່ຕິ. ກ້ອງວິດີໂອຂອງລາຍການໄດ້ຈັບພາບໄປທີ່ໃບໜ້າຂອງຄະນະກຳມະການ ໄຊມອນ ຄາວເວລ ຈາກທີ່ເຄີຍນັ່ງກອດອົກ ແລະ ເຮັດໜ້າບຶ້ງຕຶງ, ຖືກພາບການສະແດງສະກົດຈົນຕ້ອງອ້າປາກຄ້າງ ແລະ ໂນ້ມຕົວມາຂ້າງໜ້າດ້ວຍຄວາມບໍ່ໜ້າເຊື່ອສາຍຕາ. ໂຊເຟຍ ເວີກາລາ ເຖິງກັບເອົາມືກຸມຂະໝັບ ແລະ ຮ້ອງອຸທານອອກມາດ້ວຍຄວາມຕື່ນເຕັ້ນກັບພະລັງສຽງຂອງສາວນ້ອຍຄົນນີ້. ຮາວີ ແມນເດວ ແລະ ເມວບີ ຕ່າງແນມໜ້າກັນດ້ວຍຄວາມທຶ່ງ ແລະ ເລີ່ມໂຍກຫົວໄປຕາມຈັງຫວະເພງລັອກທີ່ເນເນ່ກຳລັງລະເບີດຢູ່ເທິງເວທີ. ເມື່ອໂນ້ດຕົວສຸດທ້າຍຈົບລົງ, ສຽງຕົບມື ແລະ ສຽງຮ້ອງເຊຍຈາກຜູ້ຊົມນັບພັນຄົນໄດ້ດັງສະໜັ່ນຫວັ່ນໄຫວ. ຄະນະກຳມະການທັງສີ່ຄົນ ລວມເຖິງຜູ້ຊົມທັງໝົດໃນຫໍປະຊຸມ ໄດ້ພ້ອມກັນລຸກຂຶ້ນຕົບມືໃຫ້ຢ່າງຍາວໆ, ເຊິ່ງເປັນພາບທີ່ເກີດຂຶ້ນໄດ້ຍາກຫຼາຍສຳລັບຜູ້ເຂົ້າປະກວດຮອບທຳອິດ. ຄຳຊົມເຊີຍລະດັບໂລກ ແລະ ອະນາຄົດທີ່ສະຫວ່າງໄສວ. ຫຼັງຈາກສຽງຕົບມືເລີ່ມເບົາລົງ, ໄຊມອນ ຄາວເວວ ໄດ້ເປັນຕົວແທນກ່າວຄວາມຮູ້ສຶກ, ເຊິ່ງຄຳເວົ້າຂອງເພິ່ນໄດ້ກາຍເປັນຫົວຂໍ້ຂ່າວໃຫຍ່ໃນມື້ຕໍ່ມາ. ແລະ ເພິ່ນກໍບອກວ່າ, ເນເນ່, ຕອນທີ່ເຈົ້າຍ່າງຂຶ້ນມາ, ເຈົ້າເບິ່ງຄືເດັກນ້ອຍທີ່ກຳລັງຢ້ານ, ແຕ່ທັນທີທີ່ເຈົ້າເລີ່ມຫຼິ້ນກີຕາ, ເຈົ້າໄດ້ປ່ຽນເປັນອີກຄົນໜຶ່ງ. ມັນເປັນການສະແດງທີ່ໜ້າອັດສະຈັນທີ່ສຸດ. ເຈົ້າມີພອນສະຫວັນທີ່ບໍ່ສາມາດຮຽນແບບໄດ້. ຂ້ອຍຮູ້ສຶກເປັນກຽດຫຼາຍທີ່ໄດ້ນັ່ງຢູ່ບ່ອນນີ້ ແລະ ເຫັນຈຸດເລີ່ມຕົ້ນຂອງຊຸບເປີສະຕາລະດັບໂລກຄົນໃໝ່. ທາງດ້ານໂຊເຟຍ ເວກາລາ ກໍໄດ້ກ່າວເສີມວ່າ, ເຈົ້າເຮັດໃຫ້ຂ້ອຍຂົນລຸກໄປທັງຕົວ. ພະລັງທີ່ສົ່ງອອກມາຈາກຕົວເດັກຍິງອາຍຸ 16 ປີຄົນນີ້, ມັນເກີນຄວາມຄາດໝາຍ, ມັນສຸດຍອດຫຼາຍ. ຜົນການຕັດສິນເປັນໄປຕາມຄາດ. ເນເນ່ ລໍຍໍ ໄດ້ຮັບຄຳວ່າ Yes ສີ່ຕົວຢ່າງເປັນເອກະສັນຈາກຄະນະກຳມະການທັງໝົດ, ຜ່ານເຂົ້າສູ່ຮອບຕໍ່ໄປຢ່າງສົດໃສ. ປັດຈຸບັນຄລິບວິດີໂອການສະແດງຂອງເນເນ່ເທິງເວທີ American Got Talent ມີຍອດວິວພຸ່ງຂຶ້ນສູ່ຫຼັກລ້ານໃນເວລາພຽງບໍ່ກີ່ຊົ່ວໂມງ. ແຟນເພງທັງອາເມລິກາ, ເອີຣົບ ແລະ ເອເຊຍ ຕ່າງເຂົ້າມາສະແດງຄວາມຊົມເຊີຍໃນຄວາມສາມາດຂອງສາວນ້ອຍຄົນນີ້. ນອກຈາກການປະກວດແລ້ວ, ມີລາຍງານວ່າເນເນ່ກຳລັງຢູ່ໃນຊ່ວງກະກຽມເຮັດ EP ອັລບັມທຳອິດຂອງຕົນເອງ, ເຊິ່ງເປັນແນວເພງລູກປະສົມລະຫວ່າງ Modern Rock, Alternative Pop ແລະ Melodic Metal ທີ່ນ້ອງໄດ້ລົງມືແຕ່ງເນື້ອຮ້ອງ ແລະ ທຳນອງດ້ວຍຕົນເອງ. ເລື່ອງລາວຂອງເນເນ່ ລໍຍໍ ບໍ່ພຽງແຕ່ເປັນການສ້າງຊື່ສຽງໃຫ້ກັບຕົນເອງ ແລະ ຄອບຄົວເທົ່ານັ້ນ, ແຕ່ມັນຄືແຮງບັນດານໃຈອັນຍິ່ງໃຫຍ່ໃຫ້ກັບເດັກນ້ອຍລຸ້ນໃໝ່ທົ່ວໂລກ ໃຫ້ກ້າທີ່ຈະຝັນ ແລະ ມຸ່ງໝັ້ນຝຶກຊ້ອມ, ເພາະໃນໂລກປັດຈຸບັນ, ບໍ່ວ່າເຈົ້າຈະມາຈາກໃສ, ຖ້າເຈົ້າມີຄວາມສາມາດ ແລະ ພະຍາຍາມແທ້ຈິງ, ວັນໜຶ່ງໂລກຈະຕ້ອງຫັນມາເບິ່ງເຈົ້າຢ່າງແນ່ນອນ. ທັງໝົດນີ້ກໍເປັນເລື່ອງລາວຂອງນ້ອງເນເນ່ ທີ່ບ່າວລຸຍໄດ້ລວບລວມຂໍ້ມູນ ແລະ ກະສິ່ງທີ່ເກີດຂຶ້ນທີ່ນ້ອງໄປປະກວດຢູ່ໃນເວທີລະດັບໂລກມາທຸກຄົນ. ມັນກໍເປັນສິ່ງອັນໃດທີ່ປະທັບໃຈ ແລະ ກະເປັນກະແສໂດ່ງດັງໃນປັດຈຸບັນນີ້ເນາະ. ຖ້າພີ່ນ້ອງທ່ານໃດເຂົ້າມາກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ທາງບ່າວລຸຍນຳເດີເນາະ.